ພີ່ນ້ອງ ສະບາຍດີເດີພີ່ນ້ອງ ຢູ່ໃກ້ຢູ່ໄກ. ມື້ນີ້ມາເກັບເຫັດເດີພີ່ນ້ອງ ເຫັດເຜາະ ເຫັດເຜາະຢູ່ທົ່ງນາລາວໃຕ້ເຮົາເນາະ. ນີ້ກໍເບິ່ງເດີພີ່ນ້ອງ ອ້າຍນ້ອງຢູ່ຫ້ອງການເພິ່ນມາຂວັດເຫັດເຜາະ. ເບິ່ງຊຸດເກັບເຫັດພີ່ນ້ອງ ມີແຕ່ຜູ້ງາມໆ. ແມ່ໃຫຍ່ໂນລາວກໍໄດ້ຫຼາຍເຕີບ ຫຼາຍເປັນກອບເປັນກຳຂອງລາວພຸ້ນ. ຢູ່ໃສ? ຂ້ອຍຄືບໍ່ເຫັນຈັກເທື່ອ. ພຸ້ນ ຕາດີແທ້ໆເນາະ. ມື້ນີ້ລະຊິໄດ້ເອົາໄປຂົ້ວ ເອົາໄປຂົ້ວ ເອົາໄປຂົ້ວຕໍ່ຂົ້ວແລງໄດ້ຢູ່ອີນີ້. ເສດີພຸ້ນໄດ້ດອກໃຫຍ່. ຍົກຂຶ້ນເບິ່ງແມ່ໂນ ໄດ້ຫຼາຍເຕີບບໍ່? ໂອ້ ໃສ່ແກງໜໍ່ໄມ້ ລາວຊິໄປໃສ່ແກງໜໍ່ໄມ້. ແຕ່ພໍ່ຊອມໄດ້ຈັກດອກ? ສີ່ດອກຫ້າດອກກໍໄດ້. ໂອ້ ແມ່ໃຫຍ່ສັນນີ້ຍັງບໍ່ທັນໄດ້ເດີ. ລາວກໍຍັງໄດ້ຂອງລາວເນາະ. ນີ້ ຊອມລາວເອົາມືສາກເອົາ ສາກເອົາ ສາກເອົາກວດ. ໃສ່ພໍ່ເສດີ ນີ້ໄດ້ກຳໜຶ່ງ ພໍ່ເສດີໄດ້ກຳໜຶ່ງ. ສະບາຍດີເດີ ໄດ້ກຳໜຶ່ງ. ຂ້ອຍຂວັດແທ້ຂວັດວ່າຂ້ອຍຍັງບໍ່ໄດ້ພໍດອກ. ຢ່າຊິປາກ ນີ້ເດີ ອ້າຍນ້ອງຢູ່ຫ້ອງການເນາະ ເພິ່ນມາຕັ້ງແຕ່ງານຂາວລຳເນາະ ເພິ່ນກໍມາແວ່ເກັບເຫັດແຄມທາງ ໃຊ້ເວລາໃຫ້ເປັນປະໂຫຍດ. ຫວ່າງກີ້ນີ້ກໍເກັບຫຼອກກະຈຽວພີ່ນ້ອງ ຫຼອກກະຈຽວຫັ້ນກໍໄດ້ຜູ້ລະຖົງລະຖົງ. ທາງນັ້ນກໍແມ່ໃຫຍ່ຕ້ອຍກົ້ມໆເງີຍໆຢູ່. ຈັກໜ່ອຍຊິໂຊຫຼອກກະຈຽວໃຫ້ພີ່ນ້ອງໄດ້ເບິ່ງເດີ ເພາະວ່າເກັບແລ້ວແລ້ວ ເກັບແລ້ວແລ້ວເນາະ. ຕອນນັ້ນບໍ່ໄດ້ຖ່າຍຄລິບ ເກັບແລ້ວກໍໄປປະໄວ້ເທິງລົດ. ຕອນນັ້ນເຂົ້າປ່າຕຶບໜາອີ່ຫຼີ ຫຼອກປ່າຫຼອກກະຈຽວ. ແຕ່ວ່າມາຕອນນີ້ວ່າເພິ່ນວ່າເຫັນຕົ້ນໄມ້ຄືຊິເກີດເຫັດຫຼາຍ ເພິ່ນວ່າເດ້ ກໍເລີຍວ່າແວ່ແດ່ ແວ່ແດ່ວ່າຊັ້ນເນາະ. ອ້າຍນ້ອງກໍພາກັນແວ່ເຄ່ຍ ເຄ່ຍອັນເຟືອງເນາະ ຢູ່ໄຮ່ນາ ຫາເຫັດເຜາະ. ສອງຂາໜ້າ ກໍແມ່ນແຕ່ວ່າ ພວກຂ້ອຍໄປເກັບແຮງກວາດຄືກັນ. ຂາດໜ້ອຍເດ້ ຖືເອົາຂາດໜ້ອຍ. ໄດ້ອີກດອກໜຶ່ງ ນີ້ດອກໃຫຍ່ນີ້. ໂອ້ ພໍ່ເສ ພໍ່ເສດີໄດ້ດອກບັກໃຫຍ່ ດອກໃຫຍ່ ຊິໄດ້ ນີ້. ໂອ້ຍ ນີ້ບໍ່ເຫັດດອກໃຫຍ່ ດອກໃຫຍ່ ດອກໃຫຍ່ນີ້ລະ. ໂອ້ ເຂົາຫາເຫັດແບບນີ້ເນາະ. ເຄີຍໄປຫາຢູ່ປີກາຍຫັ້ນ ແຕ່ວ່າປີກາຍຫັ້ນມັນຍັງບໍ່ ເຫັດມັນຫຼາຍ ປີກາຍຫັ້ນເຫັດຫຼາຍ ກໍບໍ່ໄດ້ຫາແບບນີ້ດອກ ໄປຫາຢູ່ນຳປ່າ ໄປກັບພໍ່ນ້ອງນຸ່ມນິ້ມ. ນີ້ເຂົາກໍເຈົ້າຊິກໍໄດ້ພໍໄປແກງໄດ້ເດ້ນີ້ ແກງໃສ່ໜໍ່ໄມ້ຫັ້ນເດ້ ຫັ້ນເດ້. ແກງໜໍ່ໄມ້ໃສ່ເຫັດ ແກງເຫັດໃສ່ໜໍ່ໄມ້. ພໍ່ໃຫຍ່ເສດີລາວກໍໄດ້ຂອງລາວຢູ່ໃດ໋. ມີແຕ່ແມ່ໃຫຍ່ສັນນີ້ແຫຼະ ຄາຖ່າຍແຕ່ໂທລະສັບ ຄາຖ່າຍແຕ່ຄລິບ. ເປັນຕາມ່ວນເພິ່ນເດ້ ເບິ່ງຊຸດ ເບິ່ງຊຸດເພິ່ນນະ ມາເກັບເຫັດເຜາະ ເກັບດອກກະຈຽວພຸ້ນພີ່ນ້ອງ. ໃສ່ຊຸດບັກງາມໆ ນຸ່ງສິ້ນໄໝ ເພິ່ນໄດ້ພາຍກະເປົາ. ນຸ່ງຊຸດໃດກໍບໍ່ສຳຄັນດອກພີ່ນ້ອງ ສຳຄັນທີ່ວ່າເຮົາຈະໄດ້ເຫັດຫຼືບໍ່. ອິນເຕີຂະໜາດເລີຍ ພວກນີ້ຫາເຫັດ.